ສຳບາຍດີທຸກຄົນທີ່ກຳລັງຕິດຕາມຮັບຊົມໃນຊ່ອງອາຄານ້ອຍຢູ່ນະຕອນນີ້ເນາະ. ວັນນີ້ເຮົາຊິພາມາເບິ່ງບ້ານ ແລະ ວິຖີຊີວິດການກິນຢູ່ຂອງຄົນອາຄາໃຫ້ເບິ່ງເນາະ. ມັນເປັນໝູ່ບ້ານເລັກໆໃນໃຈກາງພູເຂົາທີ່ອ້ອມໄປດ້ວຍທຳມະຊາດ ຄືເຫັນທາງຫຼັງນີ້ແຫຼະ. ນີ້ ຕອນນີ້ປະມານ 9 ໂມງຕອນເຊົ້າເນາະ, ແສງແດດກຳລັງອອກອ່ອນໆ ເຂົ້າກັບທຳມະຊາດທາງຫຼັງນີ້ໄດ້ດີ. ໂອເຄ, ຄຳວ່າບ້ານໃນນິຍາມຂອງແຕ່ລະຄົນອາດຈະແຕກຕ່າງກັນອອກໄປ, ແຕ່ວ່າສຳລັບຂ້ອຍເນາະ ຄຳວ່າບ້ານກໍຄືການທີ່ມີພໍ່ແມ່ ອ້າຍນ້ອງໄດ້ຢູ່ນຳກັນ ແລ້ວກໍມີຄວາມສຸກ, ສ່ຳນີ້ກໍພໍແລ້ວເນາະ. ບໍ່ຈຳເປັນຕ້ອງມີບ້ານຫຼັງໃຫຍ່, ມີລົດຫຼູ ມີຫຍັງດອກ, ສ່ຳນີ້ແຫຼະ. ໂອເຄ, ເຮົາຊິບໍ່ເວົ້າຫຍັງຫຼາຍເນາະ, ເຮົາຊິພາໄປເບິ່ງບ້ານຢູ່ ວິຖີຊີວິດເນາະ ໃຫ້ເບິ່ງເລີຍ. ໂອເຄ ໄປ. ຊິເບິ່ງອາຫານກັນມື້ນີ້. ມາເລີຍ ມາເລີຍ. ໂອ້ ມັນເປັນເນື້ອໃຫ້ເຫັນ. ແລ້ວຊິເບິ່ງພາເຂົ້າ ນີ້ ເອາະອີເຫັນ. ນີ້ກິນງ່າຍໆຢູ່ ງ່າຍໆ. ອັນນີ້ປູ ປູໃສ່ ແກງໃສ່ສົ້ມ. ລອງສະເຕັກ ເນື້ອເຫັນ. ອາຫານທຸກຢ່າງມັນເປັນປອດສານພິດໝົດນະພີ່ນະ. ນີ້ແກງຜັກ ປູກເອງນະ. ກິນງ່າຍໆ. ອັນນີ້ເຄື່ອງໃນມັນ ອີເຫັນ. ເນື້ອຢູ່ງ່າຍໆ ກໍຄືເມຍ. ຄຸນແມ່. ໂອເຄ ກິນເຂົ້າກັນທຸກຄົນ. ດຽວຊິຣີວິວນອກບ້ານໃຫ້ເບິ່ງ. ນີ້ຈະເປັນຫ້ອງນ້ຳເນາະ, ຫ້ອງນ້ຳນ້ອຍໆ ແຕ່ກໍຂີ້ອອກຄືກັນ. ເປັນກອກນ້ຳ ງຽບສະຫງົບດີ. ດອກໄມ້ ດອກໄມ້ລິມທາງ. ຈະເປັນສວນ ແຕ່ວ່າຊ່ວງນີ້ຜັກມັນໝົດແລ້ວເນາະ, ເຮົາເກັບໝົດແລ້ວ, ກຽມປູກໃໝ່ລອບສອງ. ນີ້ ຕົ້ນມະເຂືອ. ໂຕນີ້ລະເປັນເຮືອນຂ້ອຍ, ດຽວຊິພາໄປເບິ່ງ. ນີ້ເປັນເຮືອນອ້າຍເຂີຍເນາະ, ພື້ນຍັງເປັນພື້ນດິນຢູ່. ຊິພາໄປເບິ່ງເຮືອນຄົວ. ນີ້ງ່າຍໆ ບໍ່ໄດ້ຫຼູຫຼາຫຍັງດອກ, ຝາຫຍັງ ຝາໄມ້ເຫ້ຍຢູ່ນີ້. ນີ້ ອັນນີ້ຈະເປັນບ່ອນຮັກສາ ເວລາເຮົາໄດ້ເນື້ອແມ່ນໄດ້ຊີ້ນແມ່ນຫຍັງມາເນາະ, ເຮົາຈະຍ່າງພີ້ໄວ້ເພື່ອເກັບໄວ້ນານ. ສ່ວນບ່ອນເທິງນີ້ຈະເປັນບ່ອນເກັບມະເລັດພັນແມ່ນຫຍັງເນາະ, ເວລາເຮົາເກັບກ່ຽວແລ້ວນະ ເຮົາຈະຮັກສາໄວ້ເພື່ອເອົາໄວ້ປູກປີໜ້າເນາະ, ຈະເປັນມະເລັດພັນຜັກແມ່ນຫຍັງບໍ່ ອື່ນໆ. ສ່ວນບັ້ງນີ້ເປັນນ້ຳມັນ ນ້ຳມັນໝູ ຄືຢາກແນະນຳໃຫ້ທຸກຄົນໄດ້ຮູ້ ຄືນ້ຳມັນໝູນີ້ນະ ຄົນອາຄາຕ້ອງມີ ໄດ້ຍ່າງນ້ຳມັນໝູແຫ້ງໆ ຈັ່ງນີ້ໄວ້ ແລ້ວກໍໃສ່ບັ້ງໄມ້ໄຜ່ແບບນີ້ໄວ້ເນາະ, ເພື່ອວ່າເວລາມັນມີຄວາມເຊື່ອ ກໍຄືເວລາມີແຂກມີຫຍັງມາຫັ້ນນະ ຕ້ອງໄດ້ເອົາໂຕນີ້ໃຫ້ຂົ້ວ ຂົ້ວຜັກມີຫຍັງ ຂົ້ວເຮັດມີຫຍັງກິນນະ. ຕ້ອງມີຮັກສາໄວ້. ຄົນມົ້ງ ຄົນອາຄາຄືກັນນະ. ນີ້ ນີ້ເປັນອັນນັ້ນ ນ້ຳດື່ມ. ສະໄໝນີ້ປ່ຽນໄປຫຼາຍໆ ເພາະວ່າເມື່ອກ່ອນນີ້ນ້ຳກິນຢູ່ຫ້ວຍຢູ່ອັນນັ້ນກໍໄດ້ໝົດເນາະ, ແຕ່ວ່າສະໄໝນີ້ມັນມີການໃຊ້ຢາເຄມີມີຫຍັງເນາະ, ໃຊ້ສານເຄມີ ຢາສີດຢາມີຫຍັງ ກໍເລີຍວ່າຕ້ອງໄດ້ຊື້ກິນເນາະ. ສັງຄົມຈະຄ່ອຍໆປ່ຽນໄປ. ນີ້ກຳລັງເບິ່ງລາຍການທີວີໄທຢູ່ ຄືກັນ ອັນນີ້ກະໃນເມື່ອກ່ອນເນາະ ຄວາມຮູ້ສຶກຂອງຄົນອາຂ່າທົ່ວໆໄປເນາະ ເຮົາຊິແບບສະເໝີພາບກັນນະ ບໍ່ຮູ້ສຶກວ່າຕົວເອງຈົນນະ ແຕ່ເມື່ອມີທີວີເຂົ້າມາ ເມື່ອມີລົດເຂົ້າມາ ມີຫົນທາງເຂົ້າມາບ້ານ ຮູ້ສຶກວ່າຕົວເອງຈົນຂຶ້ນມາເນາະ ຍ້ອນວ່າໄດ້ຮັບອິດທິພົນຈາກຕາເວັນຕົກຫຼາຍ. ແຕ່ເຮົາກໍຊິພະຍາຍາມຮັກສາຄວາມເປັນດັ້ງເດີມຂອງອາຂ່າເນາະ ອັນໃດທີ່ເຮົາຮັກສາໄດ້ກໍຊິຮັກສາໄວ້ ເປັນບ່ອນນອນນ້ອງສາວ. ຢູ່ງ່າຍໆ ບໍ່ໄດ້ຫຼູຫຼາຫຍັງດອກ. ວ່າຊິພາໄປເບິ່ງເຮືອນຂ້ອຍເນາະ ຫຼືວ່າບ້ານຂ້ອຍ. ຈານດາວທຽມ ກາຍ. ນີ້ເຮືອນຂ້ອຍ. ມີສານຊາດເນາະ. ເກັບເຂົ້າໄວ້ ເຂົ້າເປືອກປະມານ 500 ກະສອບ 100 ປາຍເນາະ. ປີນີ້ໄດ້ປະມານ 4-5 ຕັນ 4-5 ຕັນ. ນີ້ຢູ່ງ່າຍໆ. ຄືສິ່ງນີ້ເຮົາຕ້ອງໄດ້ນຳໃຊ້ເນາະ ນຳໃຊ້ເພື່ອເກັບອາຫານ ທີວີ. ເຮົາພະຍາຍາມຮັກສາຄວາມເປັນດັ້ງເດີມ ອັນໃດທີ່ເຮົານຳຮັກສາໄດ້ເນາະ ເຮົາພະຍາຍາມຮັກສາມັນຢູ່. ງ່າຍໆ. ຊິພາໄປເບິ່ງທາງຫຼັງອີກ. ນີ້ເປັນຄອກໄກ່ ລ້ຽງໄກ່ໄວ້ເພື່ອກິນ ບໍ່ໄດ້ໄວ້ເພື່ອຂາຍ. ນີ້ມັນຕົ້ນ ນີ້ທາງຫຼັງບ້ານ. ມັນຈະສັ່ນໆໜ້ອຍໜຶ່ງເນາະ ເພາະວ່າບໍ່ມີ ເອົາໂທລະສັບຖ່າຍ. ເປັນບ້ານ. ໝູ່ບ້ານນີ້ຈະລ້ອມໄປດ້ວຍທຳມະຊາດເນາະ ເປັນພູເຂົານີ້ ເຫັນບໍ່ ໃກ້ໆພຸ້ນ. ຟືນເນາະ ຟືນ ເອົາໄວ້ສຳລັບດັງໄຟ. ອັນນີ້ກັນຝົນ ເປັນໝາກນັດ ອັນນີ້ໝາກບວບ. ຄັນຢາກກິນເນື້ອໝູກໍລ້ຽງໝູໄວ້ຄືກັນ. ນີ້ ສາມໂຕ ເອົາໄວ້ຂ້າກິນຊ່ວງກິນຈຽງ ປະມານເດືອນໜຶ່ງ ເດືອນມັງກອນນະ. ອັນນີ້ເປັນປູກໄວ້ເປັນສວນ. ຕົ້ນມະເຂືອ. ນີ້ແຫຼະການໃຊ້ຊີວິດຢູ່ບ້ານນອກ ບ້ານນອກ ບ້ານນອກ. ອ້ອຍດຳ. ພະຍາຍາມຊິບໍ່ເວົ້າຫຍັງຫຼາຍເນາະ ຝອຍຫຼາຍເດີ ຄົນຄ້ານຟັງ. ສວນຫຼັງບ້ານ. ຢູ່ພີ້ບໍ່ໄດ້ປູກຜັກແມ່ນຫຍັງໄວ້ເນາະ, ປູກແຕ່ປະເພດຕົ້ນ ປະເພດນີ້ ກ້ວຍແມ່ນຫຍັງບໍ ໝາກມ່ວງບໍ ອ້ອຍເນາະ. ຜັກແມ່ນຫຍັງເຮົາໄປປູກອີກທາງຫຼັງພຸ້ນ. ອັນນີ້ກ້າຢາງພາລາ ເພາະກ້າຢາງພາລາໄວ້. ນີ້ແຫຼະວິຖີຊີວິດຢູ່ບ້ານນອກເນາະ, ມັນຈະແຕກຕ່າງໄປຈາກການໃຊ້ຊີວິດຢູ່ໃນເມືອງ. ຊ່ວງນີ້ຈະເປັນຊ່ວງທີ່ເຮົາເກັບກ່ຽວແລ້ວ ແລ້ວກໍຢູ່ເຮືອນເນາະ ພັກຜ່ອນ ຊອກຢູ່ຊອກກິນນັ້ນແຫຼະ. ໂດຍທົ່ວໄປແລ້ວຄົນທີ່ເປັນກະເສດເນາະ ຊາວກະສິກອນທັງຫຼາຍນີ້ ຈະເຮັດວຽກປີລະປະມານ 3 ເດືອນ ບໍ່ເກີນ 4 ເດືອນເນາະ. ໝາກບວບ ເຫຼືອນັ້ນກໍເປັນເວລາພັກຜ່ອນ. ຊ່ວງນີ້ກໍມີແຕ່ຊອກຢູ່ຊອກກິນແຫຼະ, ຄັນບໍ່ໄປຫຍັງກໍມີແຕ່ນອນ ເລົ່າເລື່ອງໃຫ້ກັນຟັງ ແລ້ວກໍຫົວເລາະ ປະມານນີ້ແຫຼະ. ພໍດີມື້ນີ້ບໍ່ມີຄລິບລົງ ກໍເລີຍຖ່າຍເລ່ນໆໃຫ້ເບິ່ງ. ນີ້ ນີ້ເຮືອນເອື້ອຍຂະ ຢາຍເດ້ ຢາຍເດ້. ພໍ່ດູ ອີພໍ່ດູ. ພໍ່ໄປໃສ? ໄອ້ໂກ້ດູ ໄອ້ໂກ້ບໍ່ເຫັນ ໄປໂຮງຮຽນກະ ໄປໂຮງຮຽນ. ເອີ ເອົາມັນໄປໂຮງໝໍ. ດີແຫຼະ ດີແຫຼະ. ຫັກອະ ເບື່ອອາຫານນີ້ ເບິ່ງດູ. ໂອ້ ໄປໂຮງໝໍເນາະ. ໄປໂຮງໝໍເນາະ. ຖ່າຍຄລິບລົງຢູທູບ. ບໍ່ຕ້ອງຖ່າຍເທົ່າເອື້ອຍນະ ຍັງບໍ່ໄດ້ລ້າງ. ກຳລັງແຕ່ງກິນ ແຕ່ງກິນເລີຍ. ເຮັດແຈ່ວປານະ. ໂອ້ ເອີ ໄປຊື້ກິນ. ອັນນີ້ຈະເປັນເຮືອນຂອງ ບໍ່ແມ່ນຄົນອາຂ່າເດີ ເປັນຄົນລາວ. ເອີ ເປັນເຮືອນອ້າຍເຂົາ. ເຮັດວຽກຢູ່ປ່າໄມ້ເນາະ ກະສິກຳປ່າໄມ້. ມາເລາະ ມາເລາະ ອ້າຍຊິກວດເບິ່ງ ເປັນຫຍັງ ມັນເປັນຫຍັງ ຍັງຮາກຢູ່ເນາະ. ເບິ່ງ ຈັບເບິ່ງ ຈັບທ້ອງເບິ່ງກ່ອນ. ໂອ້ ດຽວນີ້ໄປໂຮງໝໍເນາະ ໄປໂຮງໝໍເນາະ. ໂອ້ ຫົວໃຈຍືດສຸດນະ. ສູບກັນຊາ ດູດກັນຊາ ບໍ່ຢອກ ບໍ່ຢອກ ເປັນບຸຫຼີ ບຸຫຼີ. ນີ້ ເປັນປະຕິທິນ 2010 ເທົ່າໃດ 2018 Trường Đại học Sư phạm Thái Nguyên ເປັນພາສາຫວຽດນາມເນາະ Thái Nguyên University of Education ເປັນມະຫາໄລທີ່ຂ້ອຍໄປຮຽນ. ນີ້ ອັນນີ້ເປັນທ່ານຜູ້ນຳ ເໝົາເຈີຕົງ ຂອງ ສປ ຈີນ ປະເທດຈີນນະ ຕິດໄວ້ເພາະວ່າ 2019 ສ່ວນຫຼາຍກໍນຳໃຊ້ປະຕິທິນຂອງຈີນເດ້ ເພາະວ່າທັງປູ່ເນາະ ເປັນຄົນມາແຕ່ຈີນແຜ່ນດິນໃຫຍ່ ເມື່ອຫຼັງການປະຕິວັດຂອງປະເທດຈີນເນາະ.